ມັນຈຳໄວ້. ໄປພີ່ນ້ອງ ສະບາຍດີເດີພີ່ນ້ອງ ສະບາຍດີ ແລະ ສະຫວັດດີເນາະ ຍາມບັນຍາກາດຕອນບ່າຍໆ ພີ່ນ້ອງເອີຍ. ເກືອບແລງນັ້ນ ບັນຍາກາດຄຶ້ມຟ້າຄຶ້ມຝົນເນາະ. ອໍ ບໍ່ໄດ້ມາແຕ່ເຫິງເນາະເນາະ. ໂດຍ. ແລ້ວ ຈະປູກມັນເນາະ. ຂອງໃຜເດ້ເນາະ ຂອງບໍ່ໄດ້ໃສ່ລຸຍບໍ່. ໂອ້ ແລ້ວເອົາເວລາໃດຄືງຶດເລີຍຂ້ອຍ ຈ້າງຢູ່. ງາມ ງາມເດ້ນີ້ເນາະ. ເບົາລີກຳລັງເຂົ້າໄປບ້ານດົງບາງຢາງພີ່ນ້ອງເອີຍເນາະ ກຳລັງຊິເຂົ້າເອົາບລັອກເອົາເຮໄປໃຫ້ເພິ່ນເນາະ ໄປຊ່ອຍເພິ່ນເຮັດກຸຕິດີວ່າບ້ານເຮົາເນາະ ແມ່ນບໍ່? ແມ່ນ. ໂປຣເຈັກ ໂປຣເຈັກເນາະ ແມ່ນ ໂປຣເຈັກ ຫຼືວ່າສາລາວັດບໍ? ຊິເວົ້າຈັ່ງໃດ ເວົ້າບໍ່ຖືກເລີຍ. ສິມນີ້ເພິ່ນເອີ້ນຈັ່ງໃດເນາະ ເຮີ້ຍ ສິມນີ້? ບໍ່ ສິມກະໝ່ອງໄຫວ້ພະພຸດທະຮູບເດ້. ບໍ່ ບ້ານ ບໍ່ ຢູ່ໄທເດ້ ເພິ່ນເອີ້ນຈັ່ງໃດ ຈັກບໍ່? ຈັງຫວະ ບໍ່ຄ່ອຍຮູ້ປານໃດເນາະ. ສິມ ແຕ່ຢ່າແລ້ວ ຫົວແຈກກໍໄດ້ ເອົາ ບ້ານເຮົາເວົ້າງ່າຍໆ ພີ່ນ້ອງເອີຍ. ເພາະວ່າສິມນີ້ຄ້າຍໆເພິ່ນໄວ້ອົງພະພຸດທະຮູບນະ ພີ່ນ້ອງເອີຍເນາະ ແລ້ວ ເຈົ້າ ເຈົ້າ ຜູ້ຍິງຂຶ້ນບໍ່ໄດ້ເດ້. ເຈົ້າ ພະພຸດທະຮູບເນາະ ໃນບ້ານເຮົານະ. ສະບາຍດີເດີພີ່ນ້ອງ. ຜູ້ຍິງທີ່ວ່າສະຕີຂຶ້ນ ເພິ່ນບໍ່ໃຫ້ຂຶ້ນເລີຍ ຂ້ອຍກໍງົງຄືກັນ. ໂອເຄ. ມີເຄື່ອງມີຂອງເພິ່ນກໍເຂົ້າໄປໄວ້ຫັ້ນ ພີ່ນ້ອງເອີຍ. ໂດຍ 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 ນະ ໂດຍ ໂດຍ ໂດຍ. ພວກບໍ່ມີແຕ່ບໍ່ນີ້ເນາະ. ໂອ້ ບໍ່ຈ່ອຍຊົນນະບົດໄປເບິດລະ. ໂອ້ຍ ເວົ້າໄປຈັ່ງຊີ້ມັນແຫຼະ. ບໍ່ຈ່ອຍ ບໍ່ຈ່ອຍ ບໍ່ຈ່ອຍຫຍັງກໍ ຈ່ອຍຊົນນະບົດມາຊິອີກ. ບໍ່ຈ່ອຍອັນເອົາໄປເບິດລະ. ນີ້ບໍ່ ບໍ່ຈ່ອຍ ກັບຕຳນານໂຈນກັບໃຈ. ເອີ ໂຈນກັບໃຈ. ສະບາຍດີເດີພີ່ນ້ອງ ສະບາຍດີ. ມາກັນສາມຄົນຄືເກົ່າ ມື້ນີ້ກໍໄດ້ເນາະ. ມາກັນບ່າວຍາວ ບ່າວລີ ປະທານປ້ອມ ພີ່ນ້ອງເອີຍ. ບ່າວລີຊິເອົານີ້ແຫຼະ ເອົາບລັອກເອົາຫຍັງໄປຖວາຍວັດເພິ່ນ ແລ້ວກະຊິເດີນທາງເນາະ. ມີພໍ່ໃຈດີເພິ່ນຝາກເງິນມາໃຫ້ບ່າວລີ 100 ໂດລາ ພີ່ນ້ອງເອີຍ ມາໃຫ້. ໂອ້ຍເນາະ ລືມຊື້ເອັມຮ້ອຍມາຝາກຊ່າງ ບາດຕາຍຄັກ. ແລ້ວໄວ້ແລ້ວ ເພິ່ນ ໂອ້ ໂບກແລ້ວນີ້ເນາະເວີຍ. ໂບກແລ້ວ ກໍໂບກແລ້ວ ເພາະວ່າຕອນເຂົາມາຫາທາງສາວແຕວ ໂອ້ ໝາກງຽວ. ໂອ້ ໝາກໄຜ່ບໍ່ໄດ້ກິນນຳເນາະ ຈັກໝາກ. ເອີ ເບິດເລີຍ ງຽວສາວແຕວນະ. ໄປລົງໃຫ້ແດ່ປະທານ. ໂດຍ. ບໍ່ ປະທານຍາວນີ້ນະ. ອໍ ລົງໃຫ້ນີ້ ປິດເປີດປະຕູໃຫ້ນີ້. ມື້ນັ້ນຍັງຢູ່ໄດ້ບໍ່ດີກັນ ໄວຢູ່ມື້ນີ້ນະ. ເອີ ຖືວ່າພໍແລ້ວກໍໄດ້ໂບກເພິ່ນໄດ້ແລ້ວ. ໂດຍ ໂດຍ ໂບກແລ້ວພີ່ນ້ອງ. ນີ້ບ່າວລີແກ່ມາຊິເຮັດບັນໄດໃຫ້ເພິ່ນໂຕນີ້. ຄວາມຄືບໜ້າ. ເພິ່ນຊິເຮັດບັນໄດຢູ່ນີ້ເດ້. ເອົາໄວ້ໃຊ້ອ້າຍບອກ ໄວ້ໃສກໍໄດ້ ໄວ້ໃສກໍໄດ້ ໝ່ອງໃດກໍໄດ້ເນາະ. ໂອເຄ ໂອເຄ. ໄວ້ໃສກໍໄດ້ ໄວ້ນີ້ໄດ້ນີ້. ເອີ ລາວຊິເຮັດບັນໄດຢູ່ທາງໜ້າຫັ້ນ. ພໍດີເດ້ ໃກ້ເລີຍ. ມາວ່າ ໄດ້ບໍ່? ເອີ ມາຫາເຫື່ອຫາແຮງແດ່ເດີເນາະ ພີ່ນ້ອງ. ຊຶບຊັບ ໂອ້ ໂຕ ຄັກແນ່ດີເນາະ. ໂຢ ມາໂລດນະ ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ. ມາໂຊຊິກແພັກແດ່ ຊິກແພັກ ຊິກແພັກ. ລໍເດ້ ປະຈຳໝູ່ບ້ານ. ໂຢ ໂຍນແລ້ວບໍ່? ບໍ່ແມ່ນຕິ. ແລ້ວແຕ່ໂຍນກໍໄດ້ ກໍໄດ້ ແລ້ວແຕ່ເຈົ້າ. ໂອ້ ໂຍນລົງໂລດ ບໍ່ເປັນຫຍັງ. ເອົາປະທານ ໃຫ້ລາວໂຍນກ່ອນ ພຸ້ນກ່ອນເດີ ຈັບໃຫ້ເດີ ມາ ກັນເສຍເວລາ. ຄັນວ່ານັ້ນ ຄັນວ່າບໍ່ພ້າວກໍຈັກໜ້ອຍກໍໄປ ຄັນວ່າຢາກໄດ້ກໍເອົາ ແລ້ວແຕ່ ແລ້ວແຕ່ ແລ້ວແຕ່ໄດ້. ຮູ້ສຶກຜິດອີກແລ້ວບັດນີ້. ບໍ່ໄດ້ເຫິງຫັ້ນນະ ຄັນຍ້ອນວ່າອັນນີ້ກໍແຕ່ວ່າຢາກໄດ້ກໍເອົາ ຄວາມໝາຍວ່າເປັນຫຍັງ? ບໍ່ເປັນຫຍັງ ອະທິບາຍໃຫ້ຟັງ. 10 ນາທີ. ໂອເຄ ໂອເຄ ໜັກເຕີບຢູ່ເດ້. ອັນອາຈານເພິ່ນບໍ່ໄດ້ຢູ່ເຮືອນ ບໍ່ໄດ້ຢູ່ວັດບໍ່? ຢູ່. ໂອ້ ໂອເຄ. ກອງບລັອກໄປເຮົານີ້ ມັນບໍ່ ກໍບໍ່ພໍ. ກອງໄປດ້ວຍນະ ແນວໃດກໍໄດ້. ປັນຈັ່ງເນາະ. ເອົາມາ 50 ກ້ອນກ່ອນ ເພາະນ້ຳໜັກລົດມັນບໍ່ໄຫວ. ແຕ່ວ່າມັນບໍ່ພໍແລ້ວກໍແນວໃດກໍເບິ່ງຊິແກ່ມາໃໝ່ອີກ. 50 ກ້ອນກໍເບິ່ງກ່ອນ ເຮັດເບິ່ງກ່ອນ. ເບິ່ງກ່ອນເນາະ. ເອີ ເຮັດເບິ່ງກ່ອນ. ໂດຍ ໂດຍ ໂດຍ. ຄັນບໍ່ພໍຈັ່ງເອົາມາໃໝ່. ໄດ້ ໄດ້ເຈົ້າ. ເອົາ ຊື້ຜ່ານມາໃຫ້ລາວມາພັກກ່ອນ. ເອີ ຂອບໃຈ. ກາເຟ ໂອ້ ຄັກແລ້ວ. ມັນບໍ່ແມ່ນເອົາມາຝາກ ຝາກໃຫ້ໃຜ ຝາກໃຫ້ໃຜ ເອົາມາໃຫ້ລົດເມ. ກັບແນວໂຮມເຮົາເອົາມານີ້ເດີ. ອັນນີ້ຊື້ມາຝາກ. ຝາກນີ້ ຄືຊິຝາກໄປຕ່າງປະເທດນີ້. ໂດຍ ໂດຍ. ໂອ້ ຕົວນີ້ຍໍເກັ່ງສາມໂລດ. ໂອ້ ຮ້ອຍອີ່ຫຼີນະ ເຕີບໜຶ່ງຢູ່ເບິ່ງ ສາມກ້ອນເລີຍລະ. ອ່ະ ຜູ້ນີ້ກັບສ່ຳກັນ. ຍ້ອງໃສ່ເດ້ ນ້ອງຄົນເປັນດີເນາະ. ບໍ່ ເຮົາສອງກໍພໍແຮງແລ້ວເນາະ. ແມ່ນໜັກຢູ່ ເບິ່ງວ່າຊິແພັກແລ້ວນະ. ກ້ອນໜຶ່ງມັນຈັກໂລ 6 ໂລບໍ່ນີ້. ຈັ່ງວ່າຢູ່. ຂ້ອຍຍັງວ່າຢູ່ເດ້. ໜັກເຕີບຢູ່ ລົດຈົນ 50 ກ້ອນກັບອັນນີ້ສາມສີ່ສອບກັນ ລົດຊິຍົກລໍ້ລະພີ່ນ້ອງ ໜັກລະດັບໜຶ່ງຢູ່. ເອີ ມາໂຮມກໍໄດ້ ປະທານ ຮ້ອນເດ້. ໂດຍ ໂດຍ ໂດຍ. ຮ້ອນບໍ່ໄດ້ເດ້. ໂດ ປະທານ ຮ້ອນນະຢູ່ ເປັນເລື່ອງອີກເດ້. ເອີ ໂດຍ ເຈົ້າ ອັນຢູ່ໃນຖົງແລ້ວບໍ່ແນວນີ້ບໍ່? ເອີ ນັ້ນນະ ນັ້ນນະ ນັ້ນນະ. ຂ້ອຍແກັດໜຶ່ງເດີ ບໍ່ໄດ້ແກະເດີ ຂອງຂ້ອຍເດີ ຈົນຫາຍພໍແຮງອີກແລ້ວ. ສອງ ສີ່ ຫົກ ແປດ. ເອີ ໄດ້ແລ້ວ ບໍ່ເປັນຫຍັງ ຂອບໃຈ ຂອບໃຈ. 10 ບໍ່ຮອດ 10 ປີ. ເອີ ໂອ້ ມີພໍຢູ່. ເອີ ພີ່ນ້ອງ ໄປ ມາເບິ່ງນີ້ໜ້ອຍໜຶ່ງບັດນີ້ ແລ້ວກໍຊິເດີນທາງແລ້ວເຮົາກໍໄດ້ ພີ່ນ້ອງເອີຍ. ເອີ ໄປພະລານ ໄປວຽກຢູ່ພຸ້ນເຈົ້າ. ເອີ ອັນຕ້ອງໄດ້ທາສີບໍ່ບັດນີ້? ນີ້ ທາສີແນວ ແນວມັນເນາະ. ອັນນັ້ນ ອັນນັ້ນໄດ໋. ເອີ ເບິດຫຼາຍບໍ່ ຊັ້ນບໍ່ຄັນທາ? ບໍ່ຫຼາຍເນາະ. ຈັກສອງຖັງບໍ່? ທາທຳມະດານີ້ ຖັງດຽວກໍພໍ ບໍ່ຢາກຂັງ. ບໍ່ໄດ້ຫຼາຍເນາະ. ຂັງຂ້າງນອກຫາເນາະ ອັນລອບຂ້າງໃນນີ້ໃສ່ສີຮອງພື້ນເນາະ ແລ້ວເລີຍກໍໄດ້ເນາະ. ເອີ ແມ່ນໆ ສີຂາວກໍໄດ້ແລ້ວมั้ງບໍ່ ວ່ານັ້ນກໍ ບໍ່ ສີຮອງພື້ນກໍບໍ່ໄດ້ເນາະ. ໄດ້ບໍ່ ມັນກໍຊິອົກໂລກເດ້ ຂ້ອຍວ່າ ຄັນວ່າເຮັດແຕ່ສີຮອງພື້ນກໍໄດ້. ກັບກະໂຫຼນີ້ເນາະອ້າຍເນາະ ຄັນຊິຕິດກະຕິດບໍ່ ຕິດແລ້ວເນາະ ຫຼືວ່າຄັນບໍ່ມີກະປູສາດເອົາກະໄດ້ຢູ່. ໂຍ ກັນນັ້ນແຫຼະ. ໂຍ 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 ຂອງແທ້ໄດ້ບາດນີ້. ແຕ່ວ່າເຖິງຕາມງົບມັນໄດ້ເນາະ ຕາມງົບນັ້ນແຫຼະ. ມີກະຕິດກະດີງາມເທົ່ານັ້ນແຫຼະ. ເອີ ບໍລີຊື້ນີ້ມາກະ 300,000 ໜຶ່ງດອກພີ່ນ້ອງ ບໍ່ໄດ້ແພງປານໃດເດ້ ເພາະວ່າເຮົາແກ່ເອົາເອງ. ໂດຍ. 300,000 ຊື້ມານີ້ກໍໄດ້. ຄັນຊິຖາມວ່າຜູ້ຫັ້ນຜູ້ນີ້ບໍ່ ໄທບ້ານແຮງແລ້ວແຫຼະ ອາໄສແຕ່ພວກທີມງານນີ້ແຫຼະ. ປະກອບໄປເນາະ. ບັດນີ້ນີ້ມັນເງິນນຳ ແລ້ວກໍມີແຕ່ພວກທີມງານນັ້ນນີ້. ເງິນນຳບໍລີກໍຍັງເຫຼືອຢູ່ລ້ານ 1,700,000 ບັດນີ້ເບິດໄປ 300,000 ເດ້ ມີເງິນຢູ່ 2 ລ້ານຊະ ເວົ້າງ່າຍໆກໍໄດ້ ເຫຼືອຢູ່ 1,700,000 ຄັນຊິຊື້ສີກໍພໍຢູ່ບໍ່ເນາະ? ໄດ້ຢູ່ຕິເນາະເຮີ້ຍ. 1,700,000. ເອີ ໂອ້ ຮອງພື້ນນີ້ກໍພັນໜຶ່ງກໍພັນສອງພັນແຫຼະ ເນາະ. ຊິໄດ້ແຕ່ສີຮອງພື້ນບໍ່ຈັກຕິ ບ່າວຕູນ. ແພງຢູ່ເດ້. ເອີ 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 ກໍຈັ່ງວ່າກັນຊັ້ນນະ ກໍຊິເອົາໄວ້ກ່ອນ. ແຕ່ວ່າພວກບານພວກຫຍັງນີ້ມີມາແລ້ວເນາະອ້າຍເນາະ? ຄົບໝົດແລ້ວ ພວກບານປະຕູ ພີ່ນ້ອງເອີຍ. ໝ່ອງທາງພະສົງນະ ພະສົງອົງເຈົ້າເພິ່ນນັ່ງຢູ່ນີ້ ໝ່ອງເພິ່ນສັນອາຫານ ຫຼືວ່າເພິ່ນສະແດງທຳຕ່າງໆ ຄາລະວະຍາດໂຍມກໍນັ່ງຢູ່ລຸ່ມພຸ້ນ ພີ່ນ້ອງເອີຍເນາະ. ເອີ ປະມານນັ້ນ. ແຕ່ວ່າໄດ້ຊ່ຳນີ້ກໍໂອເຄແລ້ວ ພີ່ນ້ອງເອີຍເນາະ. ແຕ່ກີ້ມັນກໍມີແຕ່ໂຄງຊື່ໆ ບັດນີ້ແລ້ວກໍເຮົາມາຕໍ່ເຕີມຫຼັງຄາ ແລ້ວກໍໄດ້ໂບກໄດ້ກໍ່ໄດ້ຫຍັງຂ້າງນີ້ ແລ້ວກໍຖືວ່າ ໂອ້ ໂອເຄລະ ຊ່ຳນີ້ກໍໄດ້. ແຕ່ວ່າທາງນີ້ນະໂລ່ງເລີຍເນາະເຈົ້າເນາະ ປ່ອຍໄວ້ໂລ່ງແບບນີ້ເລີຍເນາະ. ໃສ່ຕິ່ງ ໃສ່ຕິ່ງ. ເອົາໃສ່ລູກຕິ່ງ ໃສ່ລູກຕິ່ງເລີຍ ຕິ່ງອ້ອມເອົາເນາະ. ໂດຍ ເອົາ ກໍຈັ່ງວ່າກັນພີ່ນ້ອງເອີຍ. ບໍລີລືມຊື້ ອັນອ້າຍ ລົບກວນອ້າຍໄປຊື້ເອົາເດີ ຊື້ M100 ມາ ເອົາລືມຊື້ M100 ມາຝາກພີ່ນ້ອງ. ໃຫ້ໃຜກໍໄດ້ໄປຊື້ M100 ມາກິນແດ່ເດີ ມາສູ່ກັນກິນນະ. ຄົບຢູ່ລະວ່າຈັກຄົນ? ຫົກຄົນ. ເອົາໄປ ຊື້ ໃຫ້ເພິ່ນ 70 ພັນ ຊື້ມາສູ່ກັນກິນ ລືມຊື້ມາ. ພີ່ນ້ອງເອີຍ ໂຢ ຕົກໃຈ. ມີແຕ່ 50 ພໍກ່ອນເນາະເຈົ້າເນາະ. ຄັນວ່າ ເພາະວ່າມັນມີຕົວນັ້ນນຳເດ້ ຕົວນັ້ນເພາະ ຕອນແລກລາວວ່າໃຫ້ເອົາ 100 ກ້ອນ ແຕ່ວ່າບວກຕົວນີ້ກັບຕົວນັ້ນກໍ ເຈົ້າວ່າຊິພໍ ຈະເຮັດບັນໄດຊີ້ນະ ບໍ່ຕູດ ເຮັດບັນໄດຂຶ້ນນີ້ຊີ້ນະ ນີ້ ແມ່ນ ກໍໜ້າຊິພໍຢູ່ບໍ່ຈັກ ກໍກ້ອນໃຫຍ່ຢູ່ເດ້. ໂດຍ ໂດຍ ອັນນີ້ ລອງເບິ່ງ ຄັນບໍ່ພໍແລ້ວເຮົາຊິແກ່ມາໃຫ້ອີກບັດລະ. ບໍ່ໄດ້ສູງປານໃດເນາະ ກໍໄດ້ຢູ່ ທຳມະດາ ເຮັດເປັນຂັ້ນເປັນຂັ້ນໄປ. ໄປ ດຽວໄປຫາທາງອາຈານເພິ່ນຈັກໜ້ອຍ ແລ້ວກໍຊິໄປລະພີ່ນ້ອງ. ເພິ່ນຢູ່ໃສ? ຢູ່ຫັ້ນນີ້ເນາະ. ໄປແລ້ວບໍ່? ໄປແລ້ວບໍ່? ຮະ? ຍ່າງໄປເລີຍນະ ຍ່າງ ຕັດໄປເບິ່ງ ໄດ້ເຫັນເກີບເພິ່ນຢູ່. ພະອາຈານ ເອີ ໄດ້ຍິນສຽງເພງຢູ່. ອາຈານ ຊື່ໃດກໍ ຊື່ເພິ່ນ? ຍາພໍ່ສົດ ຍາພໍ່ ຢູ່ເທິງບໍ່ ຫ້ອງໃຫ້ນີ້ ວ່າຊິມາບອກເຈດຕະນາເພິ່ນນີ້ແຫຼະເນາະ ນຳຜູ້ເປັນເຈົ້າອາວາດວັດ ມີອົງດຽວເດ້ພີ່ນ້ອງເອີຍ ວັດກໍໄດ້. ເອົາບໍ່ ປະທານ? ແດງຊື່ຢູ່ເລີຍ ແດງຄື ຄັກຕິ ໝາກງຽວ ມັນແດດຊີ້ແຫຼະ ແປັບດຽວແຫ້ງໄວຢູ່. ແມ່ນ ຄັກຢູ່ ຖືວ່າງາມແຫຼະພີ່ນ້ອງເອີຍເນາະ. ຮະ? ຢູ່ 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 ຢູ່. ບໍ່ສົນໃຈບໍ່ ມາບວດມາຢູ່ນີ້? ພາລະຍັງຫຼາຍບໍ່? ພາລະຍັງຫຼາຍຢູ່ ວິດໄດ້ບໍ່ດີເລີຍ ໂຢ ລູກເປັນຄົນໃຫຍ່. ດຽວສະຕັອບກ່ອນຈັກໜ້ອຍກໍໄດ້ປະທານເອີຍ. ໂດຍ ນະມັດສະການເນາະ ທາງພະອາຈານ. ໂດຍ ມີແຕ່ຂ້ານ້ອຍ ອັນ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາ ມາສົມທົບຊ່ອຍກຸຕິນີ້ແຫຼະ 2 ລ້ານຫັ້ນນະ. ແຕ່ວ່າຂ້ານ້ອຍເອົາເປັນວັດຖຸມາ ຊື້ບລັອກ ແລ້ວກໍຊື້ແຮ່ມາ ທີນີ້ເອົາມາລົງຫັ້ນແຫຼະ. ມັນເບິດໄປ 3 ແສນ ເບິດໄປ 3 ແສນ ແລ້ວກໍຍັງເຫຼືອຢູ່ລ້ານປາຍ ບັດຍັງເຫຼືອຢູ່ລ້ານເຈັດ. ມີແຕ່ຂ້ານ້ອຍກໍຊິເກັບໄວ້ ແລ້ວມັນຂາດຫຍັງກໍຂ້ານ້ອຍຊິຊື້ມາຊ່ອຍນີ້ແຫຼະ. ມີແຕ່ຂ້ານ້ອຍຢາກມາບອກອັນເຈດຕະນາທາງພໍ່ໃຈດີເພິ່ນ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ໃຫ້ທາງອັນນ່າ ອາຈານນີ້ຮັບຮູ້ນຳກັນຫັ້ນນະ. ເພິ່ນຝາກເງິນມາ 2 ລ້ານກີບ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ມາຊ່ອຍບຳລຸງ ເນາະ ທີ່ສາລາ ເພິ່ນເອີ້ນຫຍັງກໍຊື່ເຕັມໆ? ສາລາໂຮງທຳ ຄັນລາວເຮົາເອີ້ນວ່າຫົວແຈກ ບ້ານເຮົາເອີ້ນງ່າຍໆກໍ ບ້ານເຮົາເອີ້ນຫົວແຈກ ຫົວແຈກເນາະ ຫົວແຈກ. ໂດຍ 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 ກະມາບອກແຄ່ນັ້ນແຫຼະເຈົ້າ ມາບອກເຈດຕະນາ ຢາກໃຫ້ທາງອາຈານນີ້ຮັບຮູ້ຮັບຊາບນຳກັນ ເພິ່ນກະບໍ່ໄດ້ໃຫ້ອອກຊື່ອອກສຽງດອກພີ່ນ້ອງ ເພິ່ນກະຢາກມາຊົດມາຊ່ອຍ ຢາກທຳບຸນເນາະ ຮ່ວມວັດ ຫຼືວ່າຫົວແຈກບ້ານດົງໝາກຢາງເຮົານີ້ແຫຼະ. ພີ່ນ້ອງເອີຍ ກໍມາບອກເຈດຕະນາທາງອາຈານສ່ຳນັ້ນແຫຼະເຈົ້າ. ມີແຕ່ອັນ ຍັງຮູບດຽວຄືເກົ່າເນາະເຈົ້າ ມີແຕ່ທາງອາຈານຢູ່ອົງດຽວຄືເກົ່າ. ມີຢູ່ ແຕ່ລະອົງ ວັດແຕ່ລະບ່ອນບໍ່ຫຼາຍ. ແລ້ວມີແຕ່ຂ້ານ້ອຍກໍຊິບໍ່ກວນລະ ຂ້ານ້ອຍກໍຊິພາໄປວຽກ ແຕ່ມາບອກທາງພະອາຈານແຄ່ນັ້ນນະ. ໂດຍ ໄປ ເອົາບັດນີ້ ຮ້ອນເນາະ. ໂອເຄ ພີ່ນ້ອງເອີຍ ຮຽບຮ້ອຍ ບັດນີ້ມາໄດ້ແລ້ວ ປະທານ ຂອບໃຈຫຼາຍໆ. ເອົາ ຝົນຊິຕົກເດ້ ໝໍຈັກພົວບໍ່? ຄັກເດ້ເນາະ ມີຢູ່ໄມ້ເສນະ. ສົ້ມບໍ່? ໂອ້. ແຕ່ວ່າເງິນພໍ່ຕູ້ໄປຊື້ຂອງທ້ອງຄັກຢູ່ ບໍ່? ສົ້ມໂຕນີ້ເນາະ. ສົ້ມແຮງຢູ່. ໂອ້ ແບ່ງເອັມຮ້ອຍກັນແລ້ວ. ເອົາ ແຊບໆເດີ ພີ່ນ້ອງ. ໂອ້ ບ່າວຍາວກໍຄົນລູກຄັດລາດຢູ່ພຸ້ນ. ນີ້ກໍເປັນຄົວແຈກບ້ານສາວແຕວ ພີ່ນ້ອງເອີຍ ກໍດຳເນີນການໃກ້ຊິແລ້ວແລ້ວແຫຼະ ຍັງບໍ່ຫຼາຍປານໃດ ຍັງເປັນສີ ກະຊິຍັງກໍໄດ້ ເປັນສີທາບານປະຕູນຳແດ່ແລ້ວນີ້ ເປັນສີ ແລ້ວກໍເປັນກະເບື້ອງປູພື້ນເນາະ ອັນທີ່ໃສ່ກໍໄດ້ ພີ່ນ້ອງເອີຍ ຄັນມີແລ້ວກໍຈັ່ງວ່າກັນ ແລ້ວກໍລູກຕິ່ງ ວ່າຊັ້ນ ລູກຕິ່ງອ້ອມໆຫັ້ນແຫຼະ ສາລາ ຍັງເຫຼືອບໍ່ຫຼວງບໍ່ຫຼາຍປານໃດເນາະ ພີ່ນ້ອງເນາະ. ໄປແລ້ວຈັ່ງວ່າກັນ ບັດນີ້ກໍໄດ້ ບໍລີກໍເປັນຄລິບສັ້ນໆກໍແລ້ວກັນເນາະ. ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງພະອາຈານ ບໍ່ແມ່ນພະອາຈານທີ່ເວົ້າຜິດແລ້ວບັດນີ້ ຂອບຄຸນທາງພໍ່ໃຈດີເພິ່ນເນາະ ທີ່ເພິ່ນໄດ້ຊ່ອຍ ໄດ້ຊົດໄດ້ຊ່ອຍທາງວັດບ້ານສາວແຕວ ຫຼືວ່າວັດບ້ານດົງໝາກຢາງເຮົານີ້ແຫຼະ. ກໍໃຫ້ບຸນຄ້ຳນຳສູ່ ບຸນຄ້ຳນຳສົ່ງເດີພໍ່ເດີ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ ສົມຄວາມມຸ່ງມາດປາດຖະໜາເດີພໍ່ເດີເນາະ. ສາທຸ. ສຳລັບຄລິບນີ້ ບໍລີກັບປະທານໄປກ່ອນ ຢູ່ດີມີແຮງພີ່ນ້ອງ. ໂດຍ ບາຍບາຍ ບາຍບາຍພີ່ນ້ອງ.